ຄຳແນະນຳກ່ອນການເດີນທາງໄປເຮັດວຽກຕາມລະບົບການຈ້າງງານຢູ່ສາທາລະນະລັດເກົາຫຼີ. ປັດຈຸບັນການຈັດສົ່ງຜູ້ອອກແຮງງານລາວໄປເຮັດວຽກຢູ່ ສ ເກົາຫຼີ ແມ່ນມີຢູ່ສອງລະບົບຄື ໜຶ່ງ ລະບົບອະນຸຍາດການຈ້າງງານ ຫຼື ລະບົບ EPS Employment Permit System ເຊິ່ງເປັນລະບົບໄລຍະຍາວ 3 ຫາ 5 ປີ ໃນຂະແໜງອຸດສາຫະກຳ ເຊິ່ງຈະເຮັດວຽກໃນໂຮງງານອຸດສາຫະກຳຂະໜາດນ້ອຍ ແລະ ກາງ ແລະ ຂະແໜງກະສິກຳ. ສອງ ແມ່ນລະບົບຈັດສົ່ງແຮງງານຕາມລະດູການ ໄລຍະສັ້ນ 5 ເດືອນ ໃນຂະແໜງກະສິກຳ. ສຳລັບວິດີໂອນີ້ຈະມາເວົ້າເຖິງລະບົບການຈັດສົ່ງແຮງງານໄປເຮັດວຽກຕາມລະບົບການຈ້າງງານ ໄລຍະເວລາ 3 ປີ. ການໄປເຮັດວຽກຕາມລະບົບການຈ້າງງານຢູ່ ສ ເກົາຫຼີ ຫຼື ລະບົບ EPS ມີເປົ້າໝາຍໃນການສົ່ງເສີມແຮງງານໄວໜຸ່ມຂອງລາວ ໄປຮ່ຳຮຽນເອົາຄວາມຮູ້, ທັກສະການເຮັດວຽກແບບອຸດສາຫະກຳ, ການນຳໃຊ້ເຄື່ອງມືທັນສະໄໝເຂົ້າໃນການເຮັດວຽກ ເພື່ອພັດທະນາແຮງງານລາວໃຫ້ສາມາດນຳໃຊ້ຄວາມຮູ້ ແລະ ປະສົບການຕົວຈິງຈາກ ສ ເກົາຫຼີ, ສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດລາວເຮົາ. ຄ່າໃຊ້ຈ່າຍໃນການນຳສົ່ງແຮງງານໄປເຮັດວຽກຕາມລະບົບການຈ້າງງານຢູ່ ສ ເກົາຫຼີ ແມ່ນ 1,018 ໂດລາສະຫະລັດ, ລວມມີຄ່າກວດສຸຂະພາບ, ຮຽນວັດທະນະທຳ ແລະ ຝຶກອົບຮົມ, ປະກອບເອກະສານວີຊາ, ປີ້ຍົນຂາໄປ, ປະກັນໄພ ແລະ ອື່ນໆ. ເວລາເດີນທາງຮອດ ສ ເກົາຫຼີ, ຜູ້ອອກແຮງງານຕ້ອງຮັບຜິດຊອບຄ່າທີ່ພັກ, ອາຫານ, ປະກັນໄພ ແລະ ຄ່າໃຊ້ຈ່າຍອື່ນໆທີ່ຈຳເປັນ. ລາຍຮັບຈາກການໄປເຮັດວຽກຕາມລະບົບການຈ້າງງານຢູ່ ສ ເກົາຫຼີ, ຄ່າແຮງງານຂັ້ນຕ່ຳແມ່ນ 10,030 ວອນຕໍ່ຊົ່ວໂມງ, ເຊິ່ງເທົ່າກັບ 2,096,270 ວອນຕໍ່ເດືອນ. ເວລາການເຮັດວຽກປົກກະຕິແມ່ນ 8 ຊົ່ວໂມງຕໍ່ມື້, ບໍ່ນັບເວລາພັກຜ່ອນກິນອາຫານວ່າງ, ເຂົ້າທ່ຽງ ແລະ ເວລາເຮັດວຽກລ່ວງເວລາ ຫຼື OT ແມ່ນບໍ່ເກີນ 2 ຊົ່ວໂມງຕໍ່ມື້. ທ່ານຈະໄດ້ເຮັດວຽກ 6 ວັນຕໍ່ອາທິດ. ໃນກໍລະນີທີ່ເຮັດວຽກ 7 ວັນຕໍ່ອາທິດ ຫຼື ເຮັດວຽກໃນວັນພັກ, ນາຍຈ້າງຈະໄລ່ເງິນລ່ວງເວລາໃຫ້. ຜູ້ທີ່ຜ່ານການຄັດເລືອກຕ້ອງຮຽນພາສາເກົາຫຼີພື້ນຖານ ໃຫ້ສາມາດທັກທາຍນາຍຈ້າງ ແລະ ຄຳສັບກ່ຽວຂ້ອງກັບການໃຊ້ຊີວິດປະຈຳວັນ. ສຳລັບເຄື່ອງທີ່ຄວນກຽມໃສ່ກະເປົາມີຄື ເຄື່ອງນຸ່ງທີ່ຈຳເປັນ ເຊັ່ນ ເສື້ອກັນໜາວ, ເກີບບັງຕຸບ, ຖົງຕີນ ແລະ ອື່ນໆ, ເຄື່ອງເປົ່າຜົມ, ເຄື່ອງລີດຜົມ, ເຄື່ອງແຖໜວດ ແລະ ອື່ນໆ, ເກາະປັກສຽບ, ເຄື່ອງໃຊ້ສ່ວນໂຕ, ຄຣີມທາໂຕ ແລະ ໜ້າ, ອາຫານແຫ້ງບາງຊະນິດ ແລະ ຢາບາງຊະນິດ. ສຳລັບເຄື່ອງຕ້ອງຫ້າມທີ່ບໍ່ສາມາດນຳເອົາໄປມີດັ່ງນີ້: ສິ່ງຂອງເກັບໄຟ ເຊັ່ນ ພາວເວີແບັງທີ່ບັນຈຸໄຟເກີນ 50,000 ມິລລີແອມ ແລະ ສິ່ງທີ່ກໍ່ໃຫ້ເກີດໄຟໄດ້ ເຊັ່ນ ລະເບີດ, ກັບໄຟ, ສະເປ, ຂອງແຫຼມມີຄົມ, ປືນ ແລະ ອື່ນໆ. ອາຫານຕ້ອງຫ້າມທຸກປະເພດ ເຊັ່ນ ປະເພດຊີ້ນ, ຊີ້ນແຫ້ງ, ຊີ້ນສົດ, ໄສ້ກອກ, ແຈ່ວ ແລະ ອາຫານທີ່ມີກິ່ນແຮງ, ບູດເນົ່າ ແລະ ອື່ນໆ, ແນວພັນພືດ, ໝາກໄມ້ສົດ, ຢາທີ່ບໍ່ໄດ້ຜ່ານ ອຍ ແລະ ເຄື່ອງສະໝຸນໄພອື່ນໆ. ກະເປົາທີ່ສາມາດພາຍຕິດໂຕຂຶ້ນຍົນ ນ້ຳໜັກຕ້ອງບໍ່ເກີນ 7 ກິໂລກຣາມ. ເຄື່ອງທີ່ສາມາດຕິດໂຕຂຶ້ນຍົນໄດ້ມີຄື ໂນ້ດບຸກ ຫຼື ຄອມພິວເຕີ, ເຄື່ອງນຸ່ງຈຳເປັນ, ເສື້ອກັນໜາວ ແລະ ອື່ນໆ, ເຂົ້າໜົມບາງຊະນິດ, ເຄື່ອງໃຊ້ສ່ວນໂຕບາງປະເພດ ເປັນຂອງເຫຼວ ເຊັ່ນ ເຈວ ຫຼື ນ້ຳ, ປະລິມານຕ້ອງບໍ່ເກີນ 100 ມິລລີລິດ, ໜັງສືເດີນທາງ, ປີ້ຍົນ ແລະ ວີຊາ, ເງິນວອນຈຳນວນໜຶ່ງ, ຖ້າບໍ່ມີແມ່ນສາມາດເອົາເງິນໂດລາ ຫຼື ບາດໄປໄດ້, ເຊິ່ງສາມາດແລກປ່ຽນໄດ້ທີ່ສະໜາມບິນ, ເອກະສານທີ່ສຳຄັນຕ່າງໆ ສຳເນົາໜຶ່ງຊຸດໄວ້ຕິດໂຕ ແລະ ສຳເນົາຝາກຄອບຄົວໄວ້ອີກໜຶ່ງຊຸດ. ໃນກໍລະນີທີ່ມີການຕໍ່ຍົນໄປຜ່ານທາງໄທ ຫຼື ຫວຽດນາມ, ໃຫ້ກະກຽມຕຸກນ້ຳໃສ່ກະເປົານ້ອຍ ເພື່ອໄປກິນລະຫວ່າງລໍຖ້າຍົນ. ໃນສະໜາມບິນຈະມີບ່ອນຕື່ມນ້ຳຕາມແຕ່ລະຈຸດ, ເນື່ອງຈາກວ່າອາຫານ ແລະ ເຄື່ອງດື່ມທີ່ຂາຍຢູ່ສະໜາມບິນນັ້ນລາຄາແພງຫຼາຍ. ໃຫ້ກະກຽມກະເປົານ້ອຍຄາດແອວ ຫຼື ພາດບ່າ ເພື່ອໃສ່ເອກະສານຈຳເປັນ ເປັນຕົ້ນແມ່ນ ບິກ, ໜັງສືຜ່ານແດນ, ວີຊາ, ໃບແຈ້ງ ຕມ, ປີ້ຍົນ ແລະ ອື່ນໆ ເພື່ອຄວາມສະດວກໃນເວລາຊອກເອກະສານແຈ້ງ ຕມ ແລະ ປ້ອງກັນການຕົກເຫ່ຍຂອງເອກະສານທີ່ຈຳເປັນ. ເມື່ອໄປຮອດສະໜາມບິນສາກົນວັດໄຕ, ກົມການຈັດຫາງານຈະແຕ່ງຕັ້ງພະນັກງານທີ່ກ່ຽວຂ້ອງ ເພື່ອໄປກວດກາເບິ່ງກະເປົາເດີນທາງ ແລະ ອຳນວຍຄວາມສະດວກໃຫ້ແກ່ແຮງງານ ໃນການແຈ້ງປີ້, ແຈ້ງຕຳຫຼວດກວດຄົນເຂົ້າອອກເມືອງ, ແຈ້ງພາສີທຸກຄັ້ງ. ເວລາຍົນລົງຮອດສະໜາມບິນສາກົນອິນຊອນ ສ ເກົາຫຼີແລ້ວ, ຈະມີຜູ້ຮັບຜິດຊອບມາລໍຖ້າຮັບຢູ່ປະຕູທາງອອກຍົນ ເພື່ອນຳພາໄປແຈ້ງ ຕມ ເຂົ້າປະເທດ ສ ເກົາຫຼີ, ຮັບກະເປົາ ແລະ ເດີນທາງໄປສູ່ສູນຕ້ອນຮັບແຮງງານ. ໃນກໍລະນີທີ່ເດີນທາງດ້ວຍສາຍການບິນລາວ, ແມ່ນຈະບໍ່ໄດ້ຂີ່ລົດໄຟ, ສາມາດຍ່າງໄປແຈ້ງ ຕມ ໄດ້ເລີຍ. ແຕ່ໃຜ ພະຍາຍາມໃຫ້ໄປໄວ, ບໍ່ດັ່ງນັ້ນຍົນປະເທດອື່ນຈະມາຮອດ ແລະ ເຮັດໃຫ້ຄົນແອອັດຢູ່ບໍລິເວນແຈ້ງ ຕມ. ຫຼັງຈາກນັ້ນຈະເດີນທາງໄປສູ່ສູນກະສິກຳຂອງເມືອງ ເພື່ອເຂົ້າຮັບການປະຖົມນິເທດ ແລະ ໃຫ້ຂໍ້ມູນເພີ່ມເຕີມກ່ຽວກັບການເຮັດວຽກຢູ່ເກົາຫຼີ. ຈຸດພິເສດຂອງຄົນເກົາຫຼີ. ຄົນເກົາຫຼີເປັນຄົນທີ່ຈິງຈັງກັບການເຮັດວຽກ, ມັກຮ້າຍ ຫຼື ເວົ້າສຽງດັງ, ຫຼັງຈາກນັ້ນກໍບໍ່ໄດ້ເກັບມາໃສ່ໃຈ. ຕົງໂມງຕົງເວລາ, ນາຍຈ້າງນັດ ຕ້ອງໄດ້ໄປຖ້າກ່ອນຢ່າງໜ້ອຍ 10 ນາທີ. ໃຫ້ຄວາມສຳຄັນຕໍ່ຕຳແໜ່ງຫົວໜ້າລູກອ້າຍ, ເວລາກິນເຂົ້າກິນເຫຼົ້າຕ້ອງຍື່ນໃຫ້ລຸ້ນອ້າຍ ຫຼືວ່າຫົວໜ້າກ່ອນ. ຫ້າມຂີ້ຕົວະ ໂດຍສະເພາະເວລາທີ່ເມົາຄ້າງ ຫຼື ບໍ່ໃຫ້ຕົວະວ່າບໍ່ສະບາຍ, ເຈັບທ້ອງ ແລະ ອື່ນໆ. ເນື່ອງຈາກວ່ານາຍຈ້າງເພິ່ນຮູ້ກ່ອນແລ້ວ, ສະນັ້ນ ເວລາທີ່ມີການດື່ມສັງສັນກັບນາຍຈ້າງ ຫຼື ໝູ່ຄູ່ ໃຫ້ດື່ມໃນປະລິມານທີ່ເໝາະສົມ, ໃຫ້ຫຼີກລ່ຽງການດື່ມເຫຼົ້າເບຍຫຼາຍເກີນໄປ ຈົນບໍ່ສາມາດເຮັດວຽກໄດ້ໃນມື້ຕໍ່ມາ. ດື່ມສິ່ງມຶນເມົາ ຫ້າມຂັບລົດຈັກ, ລົດໃຫຍ່ ເນື່ອງຈາກວ່າບັນຫາເມົາແລ້ວຂັບຢູ່ ສ ເກົາຫຼີ ແມ່ນບັນຫາຮຸນແຮງ. ໃນກໍລະນີທີ່ນາຍຈ້າງໃຫ້ທ່ານຂັບລົດໃຫຍ່ໄປສົ່ງສິນຄ້າ, ໃຫ້ປະຕິເສດນາຍຈ້າງ ເນື່ອງຈາກວ່າທ່ານບໍ່ມີໃບຂັບຂີ່ສາກົນ ຫຼື ອາດຈະເກີດອຸບັດຕິເຫດຕ່າງໆ. ບາງຂໍ້ຫ້າມທີ່ສຳຄັນໃນເວລາຢູ່ເກົາຫຼີ. ຫ້າມພົວພັນແບບຊຸມແຊວກັບຄົນໄທ, ຄົນລາວທີ່ອາໄສຢູ່ເກົາຫຼີແບບຜິດກົດໝາຍ ຫຼື ນາຍຈ້າງຄົນເກົາຫຼີ. ພະຍາຍາມບໍ່ໃຫ້ປ່ຽນນາຍຈ້າງ ຫຼື ສະຖານທີ່ເຮັດວຽກຕາມໃຈ ຫຼື ສ້າງເງື່ອນໄຂເພື່ອຂໍ້ອ້າງໃນການປ່ຽນສະຖານທີ່ເຮັດວຽກ, ເນື່ອງຈາກວ່ານາຍຈ້າງເກົາຫຼີທີ່ດຳເນີນເອກະສານເອົາເຮົາໄປເຮັດວຽກແລ້ວ ເຂົາມີຄ່າໃຊ້ຈ່າຍ, ຖ້າແຮງງານເຮົາມີການປ່ຽນວຽກຫຼາຍ ຈະເຮັດໃຫ້ນາຍຈ້າງເກົາຫຼີຫັນໄປເອົາແຮງງານປະເທດອື່ນ. ຈົ່ງຈຳສະເໝີວ່າ ບໍ່ມີບ່ອນໃດທີ່ເຮັດວຽກສະບາຍ ໂດຍໄດ້ເງິນຫຼາຍ. ເອົາໃຈໃສ່ຮັກສາຄວາມສະອາດຕົນໂຕ, ຖູແຂ້ວ, ອາບນ້ຳ, ຊັກເຄື່ອງທຸກມື້. ສະຖານທີ່ພັກເຊົາໃຫ້ສະອາດສະເໝີ. ມີການແຍກຂີ້ເຫຍື້ອ ແລະ ໄປຖິ້ມຕາມສະຖານທີ່ທີ່ກຳນົດ. ໃຫ້ມ້ຽນທຳຄວາມສະອາດສະຖານທີ່ແຕ່ງກິນ ແລະ ພາຊະນະທຸກຄັ້ງທີ່ເຮັດກິນແລ້ວ. ຫ້າມໂຄສະນາອວດໂອ່ງລາຍຮັບຕ່າງໆໃຫ້ໝູ່ຄູ່ດ້ວຍກັນ. ບັນຫາເງິນເດືອນ, ເງິນໂອທີ ໃຫ້ແຕ່ລະຄົນເກັບຮັກສາເປັນຄວາມລັບ, ເຊິ່ງແຕ່ລະຄົນອາດຈະບໍ່ສາມາດສ້າງລາຍຮັບໄດ້ຄືກັນທຸກຄົນ. ຈະເຮັດໃຫ້ມີການສົມທຽບ, ຫາຂໍ້ອ້າງໃນການຍ້າຍສະຖານທີ່ເຮັດວຽກ ແລະ ບັນຫາອື່ນໆ. ຫ້າມໂພສຈົ່ມວ່າ ຫຼື ໂຈມຕີລັດຖະບານລົງສື່ສັງຄົມອອນລາຍ, ເນື່ອງຈາກວ່າຂໍ້ມູນທີ່ທ່ານໂພສໄປອາດຈະສົ່ງຜົນກະທົບຕໍ່ໂຕທ່ານ, ນາຍຈ້າງ ຫຼື ຜົນກະທົບຕໍ່ການຮ່ວມມືລະຫວ່າງສອງປະເທດ. ສະນັ້ນ, ເວລາທີ່ມີບັນຫາຫຍັງ ໃຫ້ພົວພັນຫາຜູ້ທີ່ຮັບຜິດຊອບຂອງກົມການຈັດຫາງານ. ໃນກໍລະນີທີ່ບໍ່ສາມາດຕິດຕໍ່ໄດ້, ໃຫ້ແຊັດຂໍ້ຄວາມປະໄວ້ກ່ອນ, ເນື່ອງຈາກວ່າພະນັກງານຮັບຜິດຊອບຫຼາຍໜ້າວຽກ ອາດຈະບໍ່ສະດວກຮັບສາຍທຸກທ່ານ. ໃຫ້ສືບຕໍ່ຮຽນພາສາເກົາຫຼີ ເນື່ອງຈາກວ່າຖ້າທ່ານບໍ່ສາມາດສື່ສານກັບນາຍຈ້າງໄດ້ ຈະເຮັດໃຫ້ນາຍຈ້າງຫງຸດຫງິດ, ສື່ສານຜິດພາດ, ເກີດມີການຮ້າຍດ່າ, ຜິດຖຽງກັນ. ສະນັ້ນ, ແຕ່ລະຄົນພະຍາຍາມສຶກສາພາສາເກົາຫຼີ, ໂດຍສະເພາະຄຳສັບທີ່ໃຊ້ໃນຊີວິດປະຈຳວັນ ເຊັ່ນ ກ່າວສະບາຍດີ, ຂອບໃຈ, ຂໍໂທດ, ລວມທັງຄຳສັບທີ່ໃຊ້ໃນການເຮັດວຽກປະຈຳວັນ. ມີບັນຫາຫຍັງໃຫ້ປະສານຫາພະນັກງານຜູ້ທີ່ຮັບຜິດຊອບຂອງກົມການຈັດຫາງານ ຫຼື ສະຖານທູດລາວປະຈຳ ສ ເກົາຫຼີ. ເວລາເຈັບເປັນ. ໜຶ່ງ ໃຫ້ປຶກສາໝູ່, ອາດຈະສ້າງກຸ່ມວັອດແອັບຂຶ້ນ. ສອງ ແຈ້ງນາຍຈ້າງ. ສາມ ປະສານຫາກົມການຈັດຫາງານ. ສີ່ ປະສານຫາສະຖານທູດລາວປະຈຳ ສ ເກົາຫຼີ. ການໂຕນໜີມີຜົນກະທົບຮ້າຍແຮງຕໍ່ຕົນເອງ, ຄອບຄົວ, ການຈັດຕັ້ງທີ່ກ່ຽວຂ້ອງ, ຈະຖືກຕຳຫຼວດຕາມຈັບ, ຖືກປັບໃໝ ແລະ ບໍ່ສາມາດເດີນທາງເຂົ້າ ສ ເກົາຫຼີໄດ້ອີກ. ເຊິ່ງຈະເຮັດໃຫ້ທ່ານເສຍໂອກາດໃນການເຮັດວຽກຢູ່ ສ ເກົາຫຼີໃນຮູບແບບອື່ນໆ ເຊັ່ນ ວີຊາແຮງງານທີ່ມີທັກສະ, ປະມົງ ແລະ ອື່ນໆ. ນອກຈາກນີ້, ອີງຕາມລະບຽບໃໝ່ຂອງ ສ ເກົາຫຼີ, ທ່ານຈະຖືກປັບໃໝ 30 ລ້ານວອນ ກ່ອນສົ່ງກັບຄືນປະເທດ. ນອກນີ້, ຈະຕ້ອງໄດ້ຮັບຜິດຊອບຄ່າໃຊ້ຈ່າຍທັງໝົດໃນການຊອກຫາ ແລະ ນຳໂຕຜູ້ອອກແຮງງານກັບຄືນປະເທດ. ຄອບຄົວ ແລະ ຍາດຕິພີ່ນ້ອງ ຈະບໍ່ຖືກພິຈາລະນາ ແລະ ຖືກຄັດເລືອກເພື່ອສະໝັກໄປເຮັດວຽກຢູ່ ສ ເກົາຫຼີ. ຮ້າຍແຮງກວ່ານັ້ນ, ສປປ ລາວ ຈະຂາດຄວາມໜ້າເຊື່ອໝັ້ນ, ເຮັດໃຫ້ຄົນລາວຈະໄດ້ພົບກັບຄວາມຫຍຸ້ງຍາກໃນການຂໍວີຊາໄປເຮັດວຽກຢູ່ ສ ເກົາຫຼີ, ບໍ່ວ່າຈະເປັນການໄປທ່ອງທ່ຽວ ຫຼື ໄປເຮັດວຽກກໍຕາມ. ສະນັ້ນ, ຈຶ່ງຮຽກຮ້ອງໃຫ້ທຸກທ່ານຈົ່ງພາກັນປະຕິບັດຕາມລະບຽບທີ່ກ່ຽວຂ້ອງ. ບໍ່ໃຫ້ໂຕນໜີ, ເພາະປັດຈຸບັນນີ້ນອກຈາກຕົວທ່ານເອງແລ້ວ ຍັງມີອີກຫຼາຍທ່ານທີ່ລໍຖ້າໂອກາດໄປເຮັດວຽກຢູ່ ສ ເກົາຫຼີ. ຮຽກຮ້ອງໃຫ້ທຸກຄົນບໍ່ເຫັນແກ່ຕົວ. ໃນກໍລະນີທີ່ພົບບັນຫາໃດໆກໍຕາມ, ກົມການຈັດຫາງານຈະພະຍາຍາມໃຫ້ຄວາມຊ່ວຍເຫຼືອທຸກທ່ານຕາມຄວາມເໝາະສົມ. ຜົນປະໂຫຍດຂອງການເຮັດວຽກຄົບກຳນົດ. ໜຶ່ງ ມີເງິນເປັນກ້ອນກັບບ້ານເພື່ອຊ່ວຍເຫຼືອຈຸນເຈືອຄອບຄົວ. ສອງ ມີຄວາມຮູ້, ທັກສະ, ປະສົບການ ແລະ ທຶນຮອນໃນການສ້າງຕັ້ງທຸລະກິດຂອງຕົນເອງໄດ້. ການຕິດຕໍ່ຂໍຄວາມຊ່ວຍເຫຼືອໃນເວລາສຸກເສີນ. ໜຶ່ງ ຕິດຕໍ່ໝູ່ຄູ່ທີ່ໄປນຳກັນ. ສອງ ຕິດຕໍ່ຄອບຄົວ. ສາມ ຕິດຕໍ່ຫາສະຖານທູດລາວປະຈຳນະຄອນໂຊລ ສ ເກົາຫຼີ ຕາມທີ່ຢູ່ຂ້າງເທິງໜ້າຈໍນີ້ ຫຼື ຕິດຕໍ່ກະຊວງແຮງງານ ແລະ ສະຫວັດດີການສັງຄົມທີ່ເບີ 85621217738, ວັອດແອັບກົມການຈັດຫາງານ 856205555. 18051. ສຸດທ້າຍນີ້ ຂໍຮຽກຮ້ອງໃຫ້ທຸກທ່ານປະຕິບັດໜ້າທີ່ຂອງຕົນເອງຢ່າງເຄັ່ງຄັດ, ໃຫ້ພະຍາຍາມຫຼີກລ່ຽງຂໍ້ຫ້າມຕ່າງໆທີ່ກ່າວມາຂ້າງເທິງ, ໂດຍສະເພາະບັນຫາຊູ້ສາວ, ການໂຕນໜີຈາກບ່ອນເຮັດວຽກ, ການດື່ມສິ່ງມຶນເມົາເກີນຂອບເຂດ ແລະ ບັນຫາອື່ນໆ. ຂໍໃຫ້ທ່ານຮັກສາສຸຂະພາບ. ຖ້າສຸຂະພາບບໍ່ແຂງແຮງ, ເຖິງຫາເງິນໄດ້ຫຼາຍປານໃດກໍບໍ່ມີຄວາມໝາຍ. ຫາເງິນມາໄດ້ໃຫ້ໃຊ້ຈ່າຍຊື້ອາຫານການກິນທີ່ຈຳເປັນ ເພື່ອໃຫ້ມີສຸຂະພາບແຂງແຮງ, ບໍ່ໃຫ້ປະຢັດເງິນຫຼາຍເກີນໄປ. ສຳຄັນອີກປະການໜຶ່ງ, ຂໍໃຫ້ທຸກທ່ານຈົ່ງຢ່າລືມເປົ້າໝາຍຂອງໂຄງການນີ້ ຂອງຕົນເອງວ່າເຮົາໄປເພື່ອຫຍັງ. ຈົ່ງພາກັນຕັ້ງໃຈຮຽນຮູ້ສິ່ງໃໝ່ໆ, ເກັບທ້ອນເງິນເພື່ອມາສ້າງເສດຖະກິດຂອງຕົນເອງ, ຄອບຄົວ ແລະ ການພັດທະນາປະເທດຊາດອັນແສນຮັກຂອງພວກເຮົາ ໃຫ້ເທົ່າທຽມກັບປະເທດອື່ນ. ຈົ່ງຄິດສະເໝີວ່າ ເຮົາບໍ່ສາມາດອາໄສເຮັດວຽກຢູ່ປະເທດອື່ນໄດ້ຕະຫຼອດຊີວິດ. ທ້າຍທີ່ສຸດແລ້ວ ທ່ານຈະຕ້ອງໄດ້ກັບຄືນມາປະເທດຂອງເຮົາ. ພວກເຮົາຕ້ອງມີຄວາມຝັນ, ມີຄວາມຄິດໃນການສ້າງເສດຖະກິດຂອງຕົນເອງ. ສຸດທ້າຍນີ້ ຂໍໃຫ້ພວກເຮົາທຸກຄົນຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ຂໍໃຫ້ທຸກທ່ານເດີນທາງດ້ວຍຄວາມປອດໄພ ແລະ ສະຫວັດດີພາບ.